ສະບາຍດີທຸກຄົນ, ມື້ນີ້ຂ້ອຍຈະພາມາເບິ່ງວິທີເຮັດຂີງດອງສາມລົດງ່າຍໆ ສະໄຕພໍ່ບ້ານເນາະ. ເຮັດໄວ້ກິນກັບເຂົ້າປຽກເຝີ ຫຼືວ່າໄວ້ກິນກັບປີ້ງຍ່າງກໍໄດ້ເດີ. ຫຼັງຈາກທີ່ເຮົາເລືອກຂີງອ່ອນໄດ້ແບບນີ້ແລ້ວ ເຮົາກໍຈະນຳມາລ້າງເຮັດຄວາມສະອາດເນາະ. ພໍ່ບ້ານເພິ່ນຈະໃຊ້ບ່ວງຂູດໆໆເປືອກມັນແບບນີ້ເດີ. ຂູດຈົນກວ່າມັນຈະໝົດແລະກະຂາວໆເລີຍເດີທຸກຄົນ. ໃນຂັ້ນຕອນນີ້ ຖ້າຫາກວ່າທຸກຄົນຖະໜັດໃຊ້ມີດກໍສາມາດໃຊ້ມີດປອກຂີງໄດ້ເລີຍເດີ, ແຕ່ວ່າພໍ່ບ້ານເພິ່ນບໍ່ຖະໜັດເນາະ, ເພິ່ນວ່າໃຊ້ບ່ວງມັນຈະງ່າຍແລະກະໄວກວ່າ, ເພິ່ນກໍເລີຍໃຊ້ບ່ວງຂູດໆແບບນີ້ເນາະ, ຈົນກວ່າມັນຈະແລ້ວຂີງທີ່ເຮົາຈະນຳມາດອງທັງໝົດຫັ້ນເລີຍເດີທຸກຄົນ. ຊ່ວງນີ້ຂີງຢູ່ບ້ານຂ້ອຍກຳລັງອ່ອນໆ ກຳລັງພໍດີກິນ, ເອົາມາດອງກະແຊບເດີ. ໂລ 7000 ກີບເນາະເພິ່ນຂາຍ. ທຸກຄົນວ່າແພງບໍ່ລາຄານີ້? ຢູ່ບ້ານທຸກຄົນລາຄາເທົ່າໃດຂີງຍາມນີ້? ເມັ້ນມາບອກກັນແດ່ເດີທຸກຄົນ ວ່າຂີງຢູ່ບ້ານທຸກຄົນລາຄາໂລເທົ່າໃດຊ່ວງນີ້. ຫຼັງຈາກທີ່ເຮົາປອກຂີງໄດ້ແບບນີ້ແລ້ວເນາະ, ເຮົາກໍຈະນຳມາລ້າງອີກເທື່ອໜຶ່ງ ເພື່ອເຮັດຄວາມສະອາດເສດຂີ້ດິນຕ່າງໆເນາະ, ໃຫ້ມັນສະອາດສະອາດເລີຍເດີທຸກຄົນ. ຫຼັງຈາກທີ່ເຮົາລ້າງຂີງໄດ້ສະອາດດີແລ້ວເນາະ, ເຮົາກໍຈະນຳຂີງທັງໝົດນີ້ໄປຊອຍເນາະ. ໃນການຊອຍນີ້ແມ່ນຕາມຄວາມມັກສ່ວນບຸກຄົນເລີຍເດີ ວ່າຄວາມໜາຄວາມບາງ ຫຼືວ່າຊອຍແບບໃດ, ຫຼືວ່າໃຜຢາກໃຫ້ບາງຫຼາຍກໍສາມາດໃຊ້ມີດສອງຄົມເນາະ ຊອຍໄດ້, ແຕ່ວ່າພໍ່ບ້ານເພິ່ນມັກປະມານນີ້ ເພິ່ນກໍເລີຍຊອຍປະມານນີ້ເນາະທຸກຄົນ. ຫຼັງຈາກທີ່ເຮົາຊອຍແລ້ວແລ້ວ ເຮົາກໍຈະມາແຊ່ນ້ຳເກືອໄວ້ເນາະ, ໃສ່ເກືອໜຶ່ງບ່ວງແກງເນາະ ແລ້ວກະນ້ຳດື່ມໃຫ້ຖ້ວມຂີງເລີຍເດີ. ສູດພໍ່ບ້ານເພິ່ນຈະຊອຍໝາກນາວລົງໄປນຳເນາະ, ໃສ່ໜຶ່ງໜ່ວຍເດີໝາກນາວນະທຸກຄົນ. ຊອຍບີບລົງໄປໃນຂີງທີ່ເຮົາແຊ່ກັບນ້ຳເກືອຫັ້ນເນາະ. ຫຼັງຈາກນັ້ນເຮົາກໍຈະແຊ່ຖິ້ມໄວ້ປະມານ 1 ຊົ່ວໂມງເດີທຸກຄົນ, ແຊ່ໄວ້ແບບນີ້ເນາະ ໃຫ້ໄດ້ຄົບ 1 ຊົ່ວໂມງ. ໃນລະຫວ່າງທີ່ເຮົາແຊ່ຂີງຢູ່ນັ້ນເນາະ ເຮົາກໍຈະມາເຮັດນ້ຳດອງກັນເລີຍ. ສູດຂອງພໍ່ບ້ານເພິ່ນຈະໃສ່ເກືອໜຶ່ງບ່ວງແກງເນາະ ແລ້ວກະນ້ຳຕານ 300 ກຣາມ, ນ້ຳສົ້ມສາຍຊູອີກເກືອບໝົດປ໋ອງໜຶ່ງເນາະ ຫຼືວ່າໃຜຈະໃສ່ນ້ຳຕານຊາຍຂາວກໍໄດ້ເດີ. ຕົ້ມຈົນຟົດ ແລ້ວກະປະໄວ້ໃຫ້ມັນເຢັນ. ຫຼັງຈາກທີ່ນ້ຳດອງເຮົາເຢັນແລ້ວເນາະ, ຂີງເຮົາກໍໄດ້ທີ່ແລ້ວ, ເຮົາກໍຈະເອົາອອກມາໃສ່ພາຊະນະທີ່ເຮົາຈະດອງແບບນີ້ເນາະ. ມື້ນີ້ເພິ່ນເຮັດໄດ້ຫຼາຍເຕີບເດ້ທຸກຄົນ, ເຮັດໄດ້ສອງກ່ອງບັກໃຫຍ່ໆເລີຍແຫຼະ. ຫຼັງຈາກນັ້ນເຮົາກໍຈະໄປເບິ່ງນ້ຳດອງຂອງເຮົາເນາະ, ຖ້າວ່າເຢັນດີແລ້ວ ເຮົາກໍຈະເອົານ້ຳດອງມາໃສ່ໃນຂີງນີ້ເນາະ, ມາໃສ່ຂີງທີ່ເຮົາໃສ່ກ່ອງນີ້ເນາະ, ໃສ່ຈົນນ້ຳດອງຖ້ວມຂີງເລີຍເດີທຸກຄົນ. ແລ້ວກໍປິດຝາພາຊະນະໄວ້ໃຫ້ແໜ້ນໜາດີເນາະ, ແລ້ວກະເອົາໄປພັກໄວ້ປະມານ 2 ຫາ 3 ມື້ ກໍຈະສາມາດຮັບປະທານໄດ້ແລ້ວເດີ. ແລ້ວຂ້ອຍຈະມາອັບເດດເດີທຸກຄົນວ່າເປັນຈັ່ງໃດ.